ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍມາພົບພໍ້ກັບເຮົາເຊັ່ນເຄີຍ. ມື້ນີ້ເຮົາກໍຈະມາທຳຄວາມສະອາດເນາະພີ່ນ້ອງ ວ່າມື້ນີ້ຕື່ນເຊົ້າແດ່ເນາະ, ລາຕື່ນເຊົ້າແດ່ເນາະ, ກໍເລີຍຈະມາທຳຄວາມສະອາດເນາະ, ກໍເລີຍແບບບໍ່ໄດ້ຖ່າຍແບບອັນນີ້ດົນແລ້ວເນາະ, ກໍແບບຈັກເປັນຈັ່ງໃດ ເບິ່ງ ຮົກແຮງ. ມື້ນີ້ເຮົາກໍຈະມາທຳຄວາມສະອາດເນາະພີ່ນ້ອງ, ໄປເບິ່ງກັນເດີ. ຈາກທີ່ເຮົາກວາດບ້ານອີ່ຫຍັງແລ້ວຮຽບຮ້ອຍເນາະພີ່ນ້ອງ ກະຈະມາຖູເນາະບາດນີ້ ເພາະວ່າອາດຈະຮົກຄືເກົ່າເນາະ ເພາະວ່າມັນແບບມັນເກັບບໍ່ໄດ້ເດ້ ຂອງມັນຫຼາຍໂພດ ແລ້ວກໍເປັນແບບມີແຕ່ຜ້າມ່ານອີ່ຫຍັງຈັ່ງຊີ້ເນາະ ກໍເລີຍແບບມັນເກັບບໍ່ໄດ້ ກໍເລີຍແບບເອົາແຕ່ທີ່ທຳງານ ແລ້ວກໍກັບອັນນີ້ກໍພໍເນາະພີ່ນ້ອງ. ດຽວມາເບິ່ງກັນເລີຍເນາະ ຕອນເຮົາຈະເອົາມາຖູພື້ນເນາະ ເພາະວ່າມື້ວານນີ້ກໍຖູແລ້ວ ເພາະວ່າມື້ວານນີ້ຂ້ອຍກໍຕື່ນກ່ອນ ມື້ນີ້ກໍຕື່ນກ່ອນເອື້ອຍ. ປົກກະຕິນະເອື້ອຍຈະເປັນຄົນຕື່ນມາເຮັດເນາະ ແຕ່ວ່າສອງມື້ແຫຼະ ລຽນຕິດຂ້ອຍຕື່ນເນາະ ມື້ວານນີ້ກັບມື້ນີ້. ມື້ນີ້ຂ້ອຍກໍຈະມາເຮັດຄວາມສະອາດ ເພາະວ່າຂ້ອຍ ເວລາຂ້ອຍກວາດ ຂ້ອຍກໍຕ້ອງຖູຕະຫຼອດເດ້. ດຽວໄປຖູກ່ອນເດີພີ່ນ້ອງ. ນີ້ແຫຼະເນາະພີ່ນ້ອງ ທີ່ເຮົາທຳຄວາມສະອາດແລ້ວຮຽບຮ້ອຍ. ອັນນີ້ກໍຈະເປັນງານທີ່ເຮັດແລ້ວຮຽບຮ້ອຍເນາະ ກໍຈະຫອບເອົາໄວ້ແນວນີ້ ເພາະວ່າງານຊ່ວງນີ້ມັນບໍ່ຄ່ອຍມີເນາະ ມັນວ່າງແລ້ວ ຕອນນັ້ນກໍຈັ່ງບໍ່ທັນໄດ້ຕັດ. ອັນນີ້ກໍຄືລໍເຮັດເນາະ ກໍເລີຍແບບບໍ່ໄດ້ເກັບເນາະ ເພາະວ່າຕ້ອງເອົາໄວ້ເຮັດອີກເນາະ ກໍເລີຍບໍ່ໄດ້ເກັບ. ນີ້ກໍຄືເຮົາເຮັດແບບງ່າຍໆເນາະ ເພາະວ່າຈະເປັນແບບເກັບແຕ່ທາງອັນນີ້ເນາະ ເພາະວ່າຕົວນີ້ມັນຈະເປັນເສດຜ້າເນາະ ເພາະວ່າອັນນີ້ກໍຈະເປັນພວກກ່ອງຕະຂໍອຸປະກອນເນາະ ນີ້ກໍຈະເປັນແບບນີ້ ມັນກໍເລີຍແບບຫຼາຍເນາະ ມີແຕ່ກ່ອງຕະຂໍເດີ. ມານີ້ກໍຈະເປັນຄົວ ຈະມາເຮັດຄວາມສະອາດ. ອັນນີ້ກໍຈະເປັນໝາ ແມ່ ບ້ານຫຼັງນີ້ຂ້ອຍກໍຈະມັກແຕ່ຫ້ອງນ້ຳເນາະ ເພາະວ່າຂ້ອຍມັກຫ້ອງນ້ຳ ເພາະວ່າຫ້ອງນ້ຳມັນກວ້າງເນາະ. ຫ້ອງນ້ຳກໍຈະເປັນ ມື້ນີ້ກໍຈະບໍ່ໄດ້ລ້າງເນາະ ເພາະວ່າຂ້ອຍລ້າງໄປເມື່ອວານ ເມື່ອວານນີ້ເນາະ ເພາະວ່າຂ້ອຍເປັນຄົນທີ່ລ້າງຫ້ອງນ້ຳ ເປັນງານປະຈຳເລີຍກໍວ່າໄດ້ເນາະ. ນີ້ເນາະພີ່ນ້ອງ ງານຂ້ອຍກະແລ້ວລຽບຮ້ອຍເນາະ ແຕ່ວ່າບ້ານຂ້ອຍຖູສອງເທື່ອເດີ ແຕ່ວ່າຂ້ອຍຖ່າຍເທື່ອດຽວ ເພາະວ່າມັນຈະເປັນຄລິບຍາວໄປເນາະ ຖ້າຖ່າຍສອງເທື່ອເນາະ ກໍເລີຍແບບເຮັດແລ້ວລຽບຮ້ອຍເບິດແລ້ວພີ່ນ້ອງ. ກໍປະມານນີ້ແຫຼະເນາະ ເພາະວ່າມັນຜ້າອີ່ຫຍັງມັນຫຼາຍ ກໍເລີຍແບບໄດ້ກວາດແຕ່ນິດໆໜ້ອຍໆເນາະ. ເອົາງ່າຍໆກໍຄືແບບຊີວິດປະຈຳວັນກໍປະມານນີ້ແຫຼະເນາະ ຕື່ນຂຶ້ນມາກໍກວາດບ້ານເນາະ ຖ້າໃຜຕື່ນກ່ອນກໍຜູ້ນັ້ນກວາດເນາະ. ແຕ່ວ່າມື້ນີ້ຂ້ອຍຕື່ນສອງມື້ຮຽນຕິດແດ່ ເພາະວ່າບໍ່ຄ່ອຍໂອເຄເນາະ ປົກກະຕິກໍບໍ່ຕື່ນປານນີ້ເນາະ. ອັນນີ້ກໍຈະເປັນປະມານນີ້ແຫຼະເນາະພີ່ນ້ອງເນາະ ຖ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳເດີ ແລ້ວກໍຂອບໃຈທຸກຄົນ ຫຼືວ່າຂອບໃຈຂອບຄຸນພີ່ນ້ອງ FC ທຸກໆທ່ານເນາະ ຖ້າເຮັດອີ່ຫຍັງຜິດພາດໄປກໍຕ້ອງຂໍໂທດເນາະ. ແລ້ວກະຂ້ອຍກໍຈະມາພຽງສ່ຳນີ້ແຫຼະເນາະ ແລ້ວກໍອຳລາພາຈາກພີ່ນ້ອງໄປແລ້ວ. ຂອບຄຸນເດີທີ່ເຂົ້າມາຕິດຕາມເປັນກຳລັງໃຈເນາະ ເພື່ອເປັນກຳລັງໃຈກະເບິ່ງຄລິບກະຢ່າຂ້າມໂຄສະນາເດີພີ່ນ້ອງ ເວົ້າຫຍອກເນາະ. ສ່ຳນີ້ແຫຼະ ບາຍບາຍ ສະບາຍດີ.